ຜູ້ນີ້ຊື່ຫຍັງ? ຮະ? ອາຊູ ອາຊູ ອາຍຸ ອາຍຸ ທີ່ເພິ່ນເບິ່ງພີ່ນ້ອງເອີຍ. ຄືຊ່ອງສາມ ເປັນຊ່ອງສາມເດ້ ເພິ່ນເຂົ້າໃຈເນາະ ທາງຊົນເຜົ່ານີ້ກະເນາະ. ຕຳເຂົ້າ ຫຼືວ່າເຄື່ອງສີບູຮານຢູ່ທາງຫວຽດນາມນີ້ຍັງມີຢູ່ພີ່ນ້ອງເນາະ. ກາບທັກທາຍສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນະຄັບຜົມ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໜຸ່ມພາເລາະພີ່ນ້ອງ. ເອົ້າ EP ນີ້ນີ້ບ່າວໜຸ່ມມາທີ່ຊົນນະບົດຫວຽດນາມພີ່ນ້ອງເນາະ. ທຳອິດກໍຄິດວ່າເຂົ້າມາບໍ່ໄດ້ພີ່ນ້ອງ ແຕ່ວ່າບ່າວໂນດໃຫ້ຊາວບ້ານເຂົາເຈົ້າພາເຂົ້າມາເນາະ ແຕ່ວ່າຊາວບ້ານເຂົາເຈົ້າໄປກ່ອນແລ້ວ. ດຽວບ່າວໂນດຈະໄປຖ່າຍວິຖີຊີວິດຊົນນະບົດຂອງຫວຽດນາມໃຫ້ພີ່ນ້ອງໄດ້ເບິ່ງ ຈະແຕກຕ່າງກັບອັນຂອງຝັ່ງລາວເຮົາບໍ່ເນາະ. ດຽວຕິດຕາມໄປນຳກັນ. ໂອ້ ທາງໄປຫວຽດນາມນີ້ພີ່ນ້ອງ ເຂົາຈະປູທາງຢາງແລ້ວເດ້ເນາະ. ຊົນນະບົດຫວຽດນາມເດ້ ຊົນນະບົດພູດອຍເດີພີ່ນ້ອງເອີຍເນາະ. ຢູ່ນີ້ຈະເປັນຊົນນະບົດພູດອຍລ້ວນໆເລີຍເນາະ. ເສັ້ນທາງໄປໝູ່ບ້ານເຂົານີ້ຈະເປັນເສັ້ນທາງປູຢາງພີ່ນ້ອງເນາະ ເສັ້ນທາງປູຢາງ. ໂອ້ ທາງນີ້ເຂົາກະເຮັດເຂົ້າໄຮ່ເດ້ພີ່ນ້ອງເນາະ ສັກເຂົ້າໄຮ່ນີ້ ເຫັນບໍ່? ທາງໜ້ານີ້ຈະເປັນຫົວພູທີ່ວ່າເຂົາເຈົ້າປູກເຂົ້າໄຮ່ພີ່ນ້ອງ ເຕັມໝົດເລີຍເນາະ ຫົວພູເຕັມໝົດເລີຍ. ໄຄຢູ່ພີ່ນ້ອງ ທາງຝັ່ງຫວຽດນາມນີ້ຈະປູຢາງແລ້ວເນາະ. ການເດີນທາງທີ່ວ່າເຂົ້າມາກະບໍ່ຄ່ອຍລຳບາກປານໃດເນາະ. ທາງເຂົາເຈົ້າກໍຊິເປັນທາງຢາງແດ່ ທາງອັນດິນແດ່ເນາະ. ເສັ້ນທາງຢູ່ທາງຫວຽດນາມນີ້ອຸດົມສົມບູນຂະໜາດພີ່ນ້ອງເອີຍເນາະ. ເສັ້ນທາງຢູ່ທາງຫວຽດນາມ ພຸ້ນ ປ່າໄມ້ເຂົາເຈົ້ານະ ຍັງຂຽວຊຸ່ມຢູ່ເນາະ. ໂອ້ໂຫ ເບິ່ງຂວາມືນີ້ ໂອ້ຍ ຈະເປັນເຫວລົງໄປໄດ໋ນີ້ເນາະ. ເປັນທາງລ່ອງນ້ຳລົງໄປພີ່ນ້ອງເນາະ ເບື້ອງຂວາມືເຮົານີ້. ໝູ່ບ້ານນີ້ຈະເປັນໝູ່ບ້ານຂອງຫວຽດນາມພີ່ນ້ອງ. ດຽວເຂົ້າໄປເບິ່ງບັນຍາກາດນຳກັນເນາະ. ແຕ່ວ່າຊ່ວງນີ້ຊາວບ້ານເຂົາຈະຢູ່ບໍ່? ບ່າວໂນດອາດຈະເວົ້າພາສາເຂົາບໍ່ຖືກ ກໍຂໍໂທດຂໍອະໄພເດີພີ່ນ້ອງເນາະ. ເພາະວ່າທາງນີ້ຈະເປັນເຂດຊາຍແດນຫວຽດນາມລາວພີ່ນ້ອງເນາະ. ຈະມີທັງເວົ້າພາສາລາວແດ່ເນາະ ພາສາອັນຊົນເຜົ່າແດ່ພີ່ນ້ອງເອີຍເນາະ. ແຕ່ວ່າກໍຍັງບໍ່ຮູ້ຄືກັນວ່າຈະເປັນແນວໃດ. ເອົາ ດຽວບ່າວໂນດຂຶ້ນໄປເບິ່ງໝູ່ບ້ານມັນກ່ອນເນາະ. ໂຕ ຄົນເຕັມເລີຍທາງນີ້. ສະບາຍດີ. ກຳລັງເຮັດຫຍັງຢູ່ນີ້? ແປງລົດ. ໂອ້ ທາງນີ້ເພິ່ນເວົ້າໄດ້ເດ້ພີ່ນ້ອງເອີຍເນາະ. ເປັນຊ່າງເອງ. ຂໍຖ່າຍທຳໜ່ອຍເດີ. ໂດຍ ໂດຍ. ໂຕນີ້ແມ່ນຮ້ານແປງລົດບໍ່? ບໍ່ ແມ່ນ. ໂອ້ ໂຕນີ້ເປັນເຂດ ໂດຍ ໂດຍ ຫວຽດນາມລາວເນາະ. ໂດຍ ໂດຍ. ເປັນຫຍັງອັນນີ້ນະ? ໂດກະເອີຍ. ເປັນອັນນີ້ແດ່ ມັນ ເປັນອັນປີຫັງຢູ່ໂດກະເອີຍ. ເປັນໂສ້ນ້ອຍ. ເພິ່ນແປງລົດໄດ໋ພີ່ນ້ອງ. ຂໍຍ່າງເລາະບ້ານໄດ້ບໍ່? ຂໍຍ່າງເລາະ ຖ່າຍພາບບັນຍາກາດ. ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ໄດ້ເນາະ. ເອົາ ເອົາ ເອົາ. ໂອເຄ. ພີ່ນ້ອງ ດຽວນີ້ຈັກໜ້ອຍບ່າວໂນດພາພໍ່ແມ່ພີ່ນ້ອງຍ່າງເລາະບ້ານເພິ່ນກ່ອນເນາະ. ເປັນໝູ່ບ້ານພູດອຍໄດ໋ ທາງເຂດນີ້. ເວລາເພິ່ນເຮັດເຮືອນເຮັດຊານນີ້ ເຮັດຕາມພູດອຍໄປເລີຍເນາະ. ຂໍຍ່າງໜ່ອຍເດີ. ໂດຍ ເນາະ ຕາມບໍລິເວນສອງຟາກທາງນີ້ ເພິ່ນຈະຕັ້ງເຮືອນຕາມຕີນພູຂຶ້ນໄປເນາະ. ເບື້ອງນີ້ຈະເປັນເບື້ອງຊົນນະບົດຂອງຫວຽດນາມກັບລາວເດີພີ່ນ້ອງເນາະ. ໂຕນີ້ຈະເປັນສາຍພູຫຼວງທີ່ວ່າຂັ້ນກາງລະຫວ່າງຫວຽດນາມກັບລາວພີ່ນ້ອງເນາະ. ຢູ່ທາງເຂດນີ້ນີ້ຈະເປັນຊົນເຜົ່າປະໂກະຄືກັນພີ່ນ້ອງ, ແຕ່ວ່າຈະເປັນຊົນເຜົ່າທີ່ວ່າຍ້າຍມາຢູ່ຫວຽດນາມນັ້ນເອງເນາະ, ຍ້າຍມາຢູ່ຫວຽດນາມນັ້ນເອງ. ເອົາ ນີ້ໄດ໋ເຮືອນຊານເພິ່ນ ຢູ່ສູງພຸ້ນ ຂຶ້ນໄປເທິງພຸ້ນພີ່ນ້ອງເນາະ. ເປັນໝູ່ບ້ານທີ່ວ່າບໍ່ໃຫຍ່ປານໃດພີ່ນ້ອງ, ເປັນໝູ່ບ້ານນ້ອຍໆເນາະ ຢູ່ທາງນີ້ເນາະ. ເສັ້ນທາງຂຶ້ນໄປນີ້ ເຮົາຈະຍ່າງຂຶ້ນພູສູງພີ່ນ້ອງເນາະ ຂຶ້ນພູສູງເລີຍເດ້. ກ່ອນທີ່ເຮົາຈະເຂົ້າມາຫຼິ້ນໝູ່ບ້ານເຂົານີ້ ເຮົາຕ້ອງໄດ້ຂໍອະນຸຍາດຈາກບ້ານເຂົາກ່ອນພີ່ນ້ອງ. ແຕ່ວ່າບ່າວໂນດໂຊກດີກໍຄື ມີຄົນຢູ່ຝັ່ງລາວເຂົ້າມາອາໄສຢູ່ພີ້ ກາຍເປັນຄົນຫວຽດນາມເປັນທີ່ຮຽບຮ້ອຍແລ້ວ. ແຕ່ວ່າເຂົາເຈົ້າຈະເວົ້າພາສາລາວໄດ້ແດ່ ພາສາຊົນເຜົ່າແດ່ ພາສາຫວຽດນາມແດ່ພີ່ນ້ອງເນາະ. ສຳບາຍດີ ສຳບາຍດີ ບັນຊວນ ບັນຊວນ. ບ່າວໂນດອາດຈະເວົ້າບໍ່ຖືກຄຳສັບເພິ່ນ ເພິ່ນກໍເລີຍຫົວພີ່ນ້ອງ. ເຮືອນຊານເພິ່ນນີ້ເປັນເຮືອນແບບດັ້ງເດີມເດ້ນີ້ເນາະ. ສະບາຍດີພໍ່ເອີຍ ບັນຊວນພໍ່ເອີຍ. ໂອ້ ເຮືອນພໍ່ນີ້ຄັກເນາະ ງາມ ງາມ ງາມ. ໂຕ ເປັນເຮືອນໄມ້ພີ່ນ້ອງ ເຮືອນໄມ້ຊົງແບບດັ້ງເດີມຂອງຄົນເຜົ່າປາໂກ້. ສະບາຍດີພໍ່ເອີຍ. ສະບາຍ. ໂດຍ ຂໍຍ່າງເລາະບ້ານແດ່ເດີ. ອັນນີ້ຄືຊົນເຜົ່າທາງເບື້ອງຫວຽດນາມລາວເນາະ. ແມ່ນແລ້ວ. ເວົ້າພາສາລາວໄດ້ເນາະ ເຂົ້າໃຈເນາະ. ໄດ້ໜ້ອຍໜຶ່ງ ໄດ້ໜ້ອຍໜຶ່ງ. ເອົາ ພໍໄດ້ສື່ສານ. ບ່າວໂນດມາກໍໂອກາດດີ ພໍໄດ້ສື່ສານກັບພໍ່ເພິ່ນ. ເຮືອນນີ້ຢູ່ກັນຈັກຄົນ? ເຮືອນນີ້ຫົກຄົນ. ຫົກຄົນ. ເຮືອນເຮົາເລີຍ. ຄັກເນາະ ເຮືອນເຈົ້າເນາະ. ຖືວ່າຫຼັງໃຫຍ່ເຕີບໄດ໋ພີ່ນ້ອງເອີຍເນາະ. ໂອ້ ເບິ່ງໂທລະທັດຊ່ອງລາວ ຊ່ອງໄທນຳ. ຊ່ອງລາວ ຊ່ອງລາວກໍເບິ່ງ. ຊ່ອງລາວກໍເບິ່ງ ຊ່ອງໄທກໍເບິ່ງ. ຊ່ອງລາວກໍເບິ່ງ ຊ່ອງໄທກໍເບິ່ງເນາະ. ເບິ່ງ ເບິ່ງ ເບິ່ງໝົດ. ເຂົ້າໃຈບໍ່? ເຂົ້າໃຈ. ໂອ້ ຢ້ຽມ. ໂອ້ ສະເພາະເພິ່ນຈຶ່ງສື່ສານຕອບກັບບ່າວໂນດໄດ້ພີ່ນ້ອງເນາະ. ຂອບມຸກຂອບໃຈພໍ່ເອີຍ. ໂດຍ ໂດຍ ໂດຍ. ບໍ່ເປັນຫຍັງ ບໍ່ກວນແລ້ວ ບໍ່ກວນເພິ່ນໄດ໋ພີ່ນ້ອງ ມີແຕ່ຊິຖ່າຍພາບບັນຍາກາດເນາະ. ພຸ້ນ ລົດບ່າວໂນດຈອດຢູ່ພຸ້ນເນາະ ລົດບ່າວໂນດນີ້ຈອດຢູ່ພຸ້ນ ລົດບ່າວໂນດນະ. ນີ້ຄືເຮືອນຊານເພິ່ນ ເພິ່ນຕັ້ງໄວ້ຢູ່ເທິງພີ້ ເທິງຫົວພູພີ້ເນາະ. ສະບາຍດີເອີຍ ບັນຊວນ. ຊວນ ບັນຊວນ. ອັນນີ້ອາເຈົ້າບໍ່? ອາເຈົ້າ. ອາເຈົ້າ. ໂອ້ ຫຼານ. ບ້ານນີ້ມີຈັກຫຼັງຄາເຮືອນ? ບ້ານນີ້. ໂດຍ. ບ້ານແຕ່ນີ້ຮອດຈົນຢູ່ຂົວນີ້ແລ້ວ. ໂອ້ ປະມານ ໝົດບ້ານແລ້ວ. ໝົດບ້ານ. ອັນນີ້ເປັນຖຽງອັນນີ້. ອັນນີ້ຖຽງບໍ່ເພິ່ນຮ້ອງ? ຖຽງແລ້ວອັນນີ້. ໂອ້ ອັນນີ້ເປັນຖຽງ. ທຳອິດວ່າ ບ່າວໂນດວ່າ ຄິດວ່າບ້ານ ຢູ່ຂົວນີ້ແຫຼະ. ອັນນີ້ແມ່ນບ້ານ. ໂອ້ ອັນນັ້ນເປັນບ້ານ. ເປັນບ້ານແລ້ວ ຢູ່ຂົວ ຢູ່ຫ້ວຍນີ້. ໂອ້ ຢູ່ຫ້ວຍນັ້ນ. ຢູ່ຫ້ວຍ. ອັນນີ້ເຂົາຮ້ອງວ່າຖຽງ. ອັນນີ້ແມ່ນຖຽງ ອັນນີ້ບ້ານຖຽງ. ເອົ້າ ພີ່ນ້ອງ ບ້ານຖຽງແລ້ວ. ນີ້ຄືຖຽງ. ຮ້ອງຢ່າງໜຶ່ງກໍຄືຖຽງນາເພິ່ນ. ຖຽງນີ້ເກົ້າຄອບຄົວ. ຖຽງນີ້ຍ້າຍມາຢູ່ຖຽງນີ້ເກົ້າຄອບຄົວ. ຍ້າຍຢູ່ນີ້. ຍ້າຍແຕ່ບ້ານແຫຼະ. ຍ້າຍແຕ່ບ້ານມາ. ບ້ານແຕ່ຄົວ ຍ້າຍນີ້ ມາຢູ່ນີ້. ຢູ່ນີ້ມັນບໍ່ມີດິນ. ຍ້າຍຢູ່ນີ້. ຢູ່ພຸ້ນນະບໍ່ມີດິນ. ບໍ່ມີດິນເລີຍ ບໍ່ມີບ່ອນຢູ່ແລ້ວ. ບໍ່ມີຫວ່າງຕັ້ງເຮືອນ. ບໍ່ມີບ່ອນຕັ້ງເຮືອນ ເລີຍຍ້າຍມາຢູ່ພີ້. ແມ່ນແລ້ວ. ເອົາ ອັນນີ້ກໍຄືຖຽງນາເພິ່ນໄດ໋ພີ່ນ້ອງ. ຖຽງນາເພິ່ນຫຼັງບັກໃຫຍ່ໆໜຶ່ງ. ປາດໂທ້ ງາມເນາະ ຖຽງນາເຈົ້າເນາະ. ງາມ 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 ພີ່ນ້ອງ ຖຽງນາລາວ ເປັນຖຽງນາໄມ້ເນາະ. ນີ້ຈະເປັນຖຽງນາໝົດເລີຍໄດ໋ນີ້. ເພິ່ນຈະຮ້ອງວ່າເປັນຖຽງນາໝົດພີ່ນ້ອງເນາະ. ແຕ່ວ່າເພິ່ນຈະຍ້າຍໄປຢູ່ບໍ່ໄດ້ເຮືອນອັນບ້ານນັ້ນ ເພາະວ່າບ້ານນັ້ນຫາບໍ່ມີຫວ່າງເຮັດເຮືອນ. ເພິ່ນເລີຍມາຍ້າຍຢູ່ພີ້ ຢູ່ຖຽງພີ້. ຢູ່ຖຽງພີ້. ມາຢູ່ນີ້ຈັກປີແລ້ວ? ມາຢູ່ນີ້ຈັກປີແລ້ວ? ມາຢູ່ນີ້ ພໍ່ນະ ໄດ້ບໍ່ຫຼາຍ ໄດ້ບໍ່ 3 ປີ? ຫຼາຍເດ້ ດົນແລ້ວ. ແຕ່ດົນແລ້ວບໍ່ມາຢູ່ນີ້? ດົນແລ້ວຢູ່. ແຕ່ດົນແລ້ວເນາະ. ນີ້ໝາກມ່ວງ ອັນ ໝາກມ່ວງ ໝາກມີ້ນີ້ ຈົນໃຫຍ່ ເປັນໃຫຍ່. 10 ປີແລ້ວ. 10 ປີແລ້ວມາຢູ່ພີ້ນະ. 10 ປີ ແຕ່ຕົ້ນໝາກມີ້ຍັງນ້ອຍໆ. ເຫັນໄດພີ່ນ້ອງ ເພິ່ນມາຢູ່ນີ້ແຕ່ຕົ້ນໝາກມ່ວງ ໝາກມີ້ນະ ໝາກຂະໜຸນນີ້ຍັງນ້ອຍໆເນາະ. ດຽວນີ້ຫາໃຫຍ່ແລ້ວ ພຸ້ນ 10 ປີແລ້ວທີ່ວ່າເພິ່ນມາຢູ່ເນາະ. ອັນນີ້ລູກຫຼານໝົດ ອາເຈົ້າ. ແລ້ວກໍເມຍນຳບໍ່? ເຈົ້າ ອັນນີ້ອາເຈົ້າ. ເຈົ້າ ເຈົ້າ ເຈົ້າຄືຫຼານ ທາງນີ້ກໍຍັງຮ້ອງອາເຈົ້າຄືກັນເນາະ. ເບິ່ງ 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 ມີຂະໜົມຢູ່ ຈາແກ້ວ ອັນດຽວບໍ່ ກິນຂະໜົມຈາແກ້ວນີ້. ໄດ້ບໍ່? ໄດ້ ໄດ້ ໄດ້ບໍ່? ຈາແກ້ວບໍ່? ຈາ ບໍ່ແມ່ນຈາໂດຍ ຈາໂດຍຄືກິນເຂົ້າ ຈາໂດຍກໍຄືກັນບໍ່ ກິນເຂົ້າບໍ່? ຄຳວ່າຈານີ້ກິນ ແກ້ວນີ້ຄືຂະໜົມພີ່ນ້ອງ. ເນາະ ກໍເລີຍວ່າຮ້ອງວ່າຈາແກ້ວ ຈາແກ້ວ ຈາແກ້ວ. ເອີຍ ມີຫຼາຍບໍ່ຂະໜົມນີ້ເນາະ? ເອົາໃຫ້ພໍ່ກ່ອນນີ້. ເອົາພໍ່ ເອົາ ຂະໜົມ ຂະໜົມເດີ. ໂດຍ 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 ຈາກແກ້ວ ຈາກແກ້ວ. ຂອບໃຈ ຂອບໃຈ. ໂດຍ ອັນນີ້ຊື່ຫຍັງ? ຜູ້ນີ້ຊື່ຫຍັງ? ຮະ? ອາຊູ ອາຊູ ອາຢູ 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 ຊັນຢູ. ໂອ້ ເອົາລູກ ເຮັດແນວໃດ? ເອົາ ນົບກ່ອນ ນົບແບບຊີ້ກ່ອນ. ເອົາ ທາງນີ້ ທາງນີ້ກໍນົບຄືກັນເດ້. ເຫັນວ່າເປັນຊົນນະບົດອັນຫວຽດນາມກັບພີ່ນ້ອງເອີຍ ເນາະ. ອັນນີ້ຊື່ຫຍັງ? ດອດ ຊື່ດອນ ດອດ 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 ນາງດອດ. ໂອ້ ນີ້ລູກຂ້ອຍແຫຼະ. ລູກເຈົ້າບໍ່ນະ? ລູກຂ້ອຍ ລູກສາວ. ລູກສຸດທ້າຍແລ້ວຫັ້ນ. ລູກສາວນີ້ກອນ. ລູກສາວ ກອນບໍ່? ຮ້ອງລູກກອນ. ຮະ? ກອນບໍ່? ທາງນີ້ຮ້ອງລູກກັນ ກັນ ກັນ ໂອ້ ກັນທາງນີ້. ອັນນີ້ອາຍຸຈັກປີແລ້ວ? ຜູ້ຍິງ ບໍ່ແມ່ນລູກຊາຍ. ຜູ້ຍິງ. ອາຍຸຈັກປີແລ້ວນີ້ພໍ່? 10 ປີ. ເອົາ 10 ປີ. ເອົາ ເອົາ ນົບງາມໆເດ້. ອັນນີ້ເດ້? ຊັນອູ. ອັນນີ້ຊັນອູ. ເອື້ອຍມານີ້ແຫຼະ. ເອື້ອຍຜູ້ນີ້. ອັນຈັກປີແລ້ວນີ້? ເອື້ອຍຊັນຢູ. ອ້າຍກອກ ເອົາ ນົບເອົາລູກ. ເອົາ 10 ປີ. ອັນນີ້ປະມານ 11 12 ອັນນີ້ປະມານ 10 ປີ. ອັນນັ້ນເດ້? ມາລູກ ມາເອົາຂະໜົມ. ໃຄແຕ່ທາງນີ້ຍັງ ບ່າວໂນດຍັງໄດ້ສື່ສານນຳເພິ່ນໄດ້ພີ່ນ້ອງ ແຕ່ວ່າບາງບ້ານເວົ້າບໍ່ໄດ້ເລີຍເນາະ. ອັນນີ້ຊື່ຫຍັງ? ຊື່ທ້າວຫຍັງ? ເວັນ ທ້າວເວັນ. ທ້າວເວັນ. ອາຍຸປະມານ 10 ປາຍປີພີ່ນ້ອງທາງນີ້. ເອົ້າ ອຸ້ຍ ເອົາລູກ ເອົາ ຮຽນຮູ້ເອົາໄດ້ນີ້ກໍຄືວັດທະນະທຳ ບໍ່ວ່າຈະເປັນລາວ ຫວຽດນາມ ກໍເຮັດແບບຊີ້ໝົດ ເນາະພໍ່ເນາະ. ເອົາ ໂອ້ຍ ຍັງແມ່ໆເນາະ ຍັງແມ່ໆນີ້ບໍ່ນົບກໍຢ່າເດີແມ່ເດີ. ອັນນີ້ເອົາໃຫ້ແມ່ໆກິນ ຂະໜົມ ຂະໜົມ. ອ້າວ ແມ່ນີ້ສອງກ້ອນ. ເອົາ ພຸ້ນນະ. ໂອ້ ບໍ່ນົບກໍຢ່າແມ່ເອີຍ ລູກອັນນັ້ນບໍ່ໃຫ້ນົບເນາະ ຜູ້ເຖົ້າເນາະ ໃຫ້ເດັກນ້ອຍໃຫ້ນົບ. ໂດຍ ໂດຍ ເອົາ ເອົາ ລູກຂໍຍ່າງເລາະເບິ່ງບ້ານໜ່ອຍເດີ. ນີ້ຄືຖຽງນາ ບໍ່ແມ່ນບ້ານເຮືອນ ແຕ່ວ່າເປັນຖຽງນາ ທີ່ວ່າເພິ່ນຍ້າຍມາຢູ່ ຖຽງນາແຫຼະ. ບ້ານເຮັດຮີດເຮັດຄອງ ແລ້ວໄປເຮັດຢູ່ບ້ານພຸ້ນ. ແກ່ຮີດຢູ່ບ້ານພຸ້ນ. ແກ່ຮີດຢູ່ບ້ານ. ເອົາ ດຽວຍ່າງເລາະກ່ອນພີ່ນ້ອງເອີຍເນາະ. ເອົາ ນີ້ກໍຄືຄວາມຮູ້ດີໆໄດ໋ ທີ່ວ່າບ່າວໂນດໄດ້ເຂົ້າມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ອັນນີ້ຮ້ອງຫຍັງອັນນີ້? ອາຈ້ອຍ ອາຈ້ອຍ. ອາຈ້ອຍຄືກະຕ່ານ້ອຍ. ໂຕໃຫຍ່ໆເດ້ ອາພາງບໍ່? ໂຕໃຫຍ່ໆນະ ໃຫຍ່ໆ ໂຕນີ້ໃຫຍ່ໆ. ອາພາງບໍ່ນະ? ກະພາງບໍ່? ອາແຕະ ອາແຕະ ອາແຕະ. ໂອ້ ໂຕນີ້ ອາແຕະ ສະລະແອ ບໍ່ແມ່ນອາແຕະເດ້. ອາແຕະນີ້ບໍ່ດີ. ອັນນີ້ນາຈ້ອຍ ອາຈ້ອຍ. ເອົາ ເອົາ ນີ້ຍ່າງເລາະເບິ່ງກ່ອນພີ່ນ້ອງ. ພໍ່ເອີຍ ພໍ່ເອີຍ ລູກຂໍຂຶ້ນເທິງເຮືອນໄດ້ບໍ່? ລູກຂໍຂຶ້ນເຮືອນໄດ້ບໍ່? ລູກນີ້ຂຶ້ນໄປເຮືອນໄດ້ບໍ່? ຂຶ້ນໄດ້ບໍ່? ຂຶ້ນໄດ້. ຂອບມົກຂອບໃຈເດີ. ໂດຍ ໂດຍ ໂດຍ. ຂຶ້ນໄດ້. ເອົາ ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງເພິ່ນ. ທາງນີ້ເພິ່ນເບິ່ງທີວີໄທເດ້ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ໂອ້ ທາງນີ້ເບິ່ງທີວີໄທເນາະ. ນະ ນີ້ ເຂົ້າໃຈແລ້ວບໍ່ເນາະ? ເອົາ ພໍ່ມານັ່ງນີ້ ມານັ່ງນີ້ໜ້ອຍໜຶ່ງ ລູກຊິຖາມ. ເຂົ້າໃຈເນາະພໍ່ເນາະ ເບິ່ງທີວີເນາະ. ປິ່ນໜ້າມາທາງຫາລູກກໍໄດ້. ເຂົ້າໃຈ. ເບິ່ງໜ້ອຍໜຶ່ງ ເຂົ້າໃຈໜ້ອຍໜຶ່ງ. ເບິ່ງເຂົ້າໃຈໜ້ອຍໜຶ່ງ. ລາວ ຫວຽດນາມ ໄທກໍໜ້ອຍໜຶ່ງ. ເອົາ ຊົນນະບົດຫວຽດນາມເພິ່ນກໍເບິ່ງທີວີໄທໄດ໋ພີ່ນ້ອງເນາະ. ຫວຽດນາມກໍມີ. ຫວຽດນາມກໍມີແມ່ນບໍ່? ມີໝົດ. ເອົາ ຕົວນີ້ຈະເປັນຊ່ອງຫຍັງ? TCP ຊ່ອງ 3 ເນາະ. ຈະເປັນຊ່ອງ 3 ພີ່ນ້ອງ. ນີ້ ຕົວນີ້ຈະເປັນໂທລະທັດເພິ່ນ ທີວີເພິ່ນ ທີ່ວ່າເພິ່ນເບິ່ງແຕ່ລະມື້ພີ່ນ້ອງເນາະ. ຕົວນີ້ຈະເປັນຊ່ອງ 3 ໄດ໋ ທີ່ວ່າເພິ່ນເບິ່ງນີ້. ໂອ້ ໂຕ ນະ ເບິ່ງເຂົ້າໃຈເນາະ. ທາງນີ້ສັນຍານໂທລະສັບບໍ່ໄດ້ເນາະ. ບໍ່ໄດ້. ຖ້າ ບໍ່ມີສັນຍານນະ ຕິດຕໍ່ກັນກໍອອກໄປນອກຢ່າງດຽວ. ໄປຢູ່ໂນ່ນໆ ຫັ້ນ ພູຕະລຸດນີ້ ໂທໄດ້. ໂທໄດ້. ແຕ່ວ່າຢູ່ນີ້ຫັ້ນບໍ່ມີສັນຍານໂທລະສັບ ມີແຕ່ໄຟຟ້າ. ນ້ຳປະປາກໍບໍ່ມີ. ມີແຕ່ນ້ຳລິນ. ໃຊ້ນ້ຳລິນເອົາ. ເອົາ ນີ້ໄດ໋ທີ່ເພິ່ນເບິ່ງພີ່ນ້ອງເອີຍ. ຄືຊ່ອງ 3. ເປັນຊ່ອງສາມເດ້ ເພິ່ນເຂົ້າໃຈເນາະ ທາງຊົນເຜົ່ານີ້ກະເນາະ. ເອົາ ນີ້ກະຄືເຮືອນເພິ່ນ. ຖ້າເວົ້າອີກຢ່າງໜຶ່ງກະຄືຖຽງ ຖຽງນາເພິ່ນ. ຖຽງນາ ບໍລິເວນຖຽງນາເພິ່ນພີ່ນ້ອງເນາະ. ນີ້ ເປັນແບບຊີ້ເລີຍ ບໍລິເວນຖຽງນາພໍ່ເພິ່ນນີ້. ຢູ່ແບບສະບາຍໆ ອາກາດຈະເຢັນຕະຫຼອດປີຢູ່ນີ້ ຈະບໍ່ຮ້ອນເນາະ. ເອົາ ຂອບມົກຂອບໃຈເດີພໍ່ເດີ ທີ່ໃຫ້ລູກຂຶ້ນມາຢ້ຽມຢາມເຮືອນຊານເນາະ. ດຽວລູກຂໍຍ່າງອ້ອມເບິ່ງເຮືອນກ່ອນ. ຖ້າລູກຂຶ້ນມັນບໍ່ມີກິນຫຍັງ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ກ້ວຍມັນບໍ່ມີ ກ້ວຍສຸກມັນບໍ່ມີ. ໂດຍ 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 ໝາກມ່ວງມັນບໍ່ມີ ໝົດແລ້ວໝາກມ່ວງ. ເອົາ ປົກກະຕິນີ້ ຖ້າຂຶ້ນເຮືອນຂຶ້ນຊານເພິ່ນນີ້ ເພິ່ນຈະຕ້ອນຮັບດ້ວຍຂອງຫວານ ຄືໝາກກ້ວຍ ເປັນໝາກກ້ວຍ ໝາກມ່ວງເນາະ. ແຕ່ວ່າລະດູການນີ້ກໍຄືຍັງບໍ່ທັນສຸກ. ເຈົ້າ ໝາກມ່ວງກໍໝົດແລ້ວ ໝາກກ້ວຍກໍຍັງຂຽວຢູ່ເພິ່ນວ່າ. ຍັງ ກໍເລີຍວ່າບໍ່ໄດ້ອັນຕ້ອນຮັບບ່າວໂນດ ກໍບໍ່ເປັນຫຍັງ. ແຕ່ບ່າວໂນດກໍຂໍຂອບໃຈເພິ່ນທີ່ວ່າເພິ່ນໃຫ້ບ່າວໂນດຂຶ້ນມາເຮືອນມາຊານນຳພໍ່ເນາະ. ເຈົ້າ ໂດຍ ໂດຍ ເອົາ ຂອບມົກຂອບໃຈເດີພໍ່ເດີ. ໂດຍ ໂດຍ ດຽວລູກຂໍຍ່າງເລາະໆກ່ອນ. ໂດຍ ເຈົ້າ ເຈົ້າ ເຈົ້າ. ນີ້ຄືຫວ່າງຕຳເຂົ້າເພິ່ນໄດ໋ພີ່ນ້ອງເນາະ. ຈະເປັນຫວ່າງຕຳເຂົ້າຂອງຄົນຊົນເຜົ່າຫວຽດນາມພີ່ນ້ອງ. ທາງນີ້ເຂົາຊິຮ້ອງຊົນເຜົ່າປາໂກະຄືກັນເນາະ ເປັນຊົນເຜົ່າປາໂກະຄືກັນ. ນີ້ເຫັນບໍ່ ຄົກຕຳເຂົ້າ ຫຼືວ່າເຄື່ອງສີບູຮານຢູ່ທາງຫວຽດນາມນີ້ຍັງມີຢູ່ພີ່ນ້ອງເນາະ. ຈະເປັນຄົກຍາວເດ້ ຄົກຍາວເປັນປາກກວ້າງອອກພີ່ນ້ອງເນາະ ປະມານ 30 ເຊັນເນາະ ແລ້ວກໍເຈາະຮູລົງໄປປະມານ 20 ເຊັນພີ່ນ້ອງ ແລ້ວກໍເຮັດປາກກວ້າງອອກ ປາກຄົກນີ້ເນາະ ປະມານ 15 ເຊັນເນາະ. ສາກເພິ່ນຈະເປັນສາກນ້ອຍໆປະມານນີ້ເນາະ ຈະບໍ່ຍາວປານໃດພີ່ນ້ອງເນາະ ສັ້ນໆເນາະ ສຳລັບຕຳເຂົ້າເນາະ. ທຳອິດນີ້ເຂົາຈະເອົາຫົວໜ້ອຍລົງກ່ອນພີ່ນ້ອງ ຈະເອົາຫົວໜ້ອຍລົງເນາະ ຫຼັງຈາກນັ້ນເຂົ້າແຕກແລ້ວເຂົາຈະເອົາຫົວໃຫຍ່ລົງເນາະ ແລ້ວກໍເອົາມາຜັດ ຜັດແຍກໂຕເຂົ້າເປືອກອອກ ແລ້ວກໍເຂົ້າສານອອກຈາກກັນເນາະ. ຊົນເຜົ່ານີ້ຈະເປັນຊົນເຜົ່າປາໂກະ ທີ່ວ່າເຂົາເຈົ້າຍ້າຍມາຢູ່ຫວຽດນາມພີ່ນ້ອງເນາະ. ບາງຄົນກໍເວົ້າພາສາລາວໄດ້ ບາງຄົນກໍເວົ້າພາສາປາໂກະໄດ້ ບາງຄົນກໍຍັງເວົ້າພາສາຫວຽດນາມໄດ້ເນາະ. ແຕ່ຫຼັກໆຢູ່ນີ້ເຂົາຈະໃຊ້ພາສາຫວຽດນາມ ແລະ ພາສາປາໂກະພີ່ນ້ອງ ພາສາລາວນີ້ບໍ່ປານໃດ. ແຕ່ວ່າຂໍ້ດີຢ່າງດຽວກໍຄືເຂົາອັນນັ້ນ ເຂົາເບິ່ງທີວີເນາະ ເຂົາເບິ່ງໂທລະທັດ ຄືຂອງລາວເຮົາແດ່ ແລ້ວກໍຂອງໄທແດ່ ແລ້ວຂອງຫວຽດນາມແດ່ພີ່ນ້ອງເນາະ. ໂອ້ໂຕ ເອົາ ນີ້ກໍເປັນເຮືອນອີກຫຼັງໜຶ່ງພີ່ນ້ອງເນາະ ທີ່ວ່າຢູ່ໃນຫຸບເຂົາເລີຍເດ້ເນາະ ເຮືອນຫຼັງນີ້. ໂອ້ໂຕ ຊົນນະບົດຫວຽດນາມອີ່ຫຼີພີ່ນ້ອງເນາະ. ຄັກໆ ພີ່ນ້ອງ ຖ້າວ່າໃຜໄດ້ມາສຳຜັດຢູ່ຫວ່າງນີ້ກໍຄັກໄປອີກແບບໄດ໋ເນາະ. ເອົາ ຈັກໜ້ອຍບ່າວໂນດກັບທີມງານກໍຈະໄດ້ພາກັນອອກໄປໄດ໋ ເພາະວ່າເຮົາເຂົ້າມາດົນບໍ່ໄດ້ເນາະ. ຊາວບ້ານເຂົາວ່າເຂົ້າມາຫຼິ້ນໄດ້ ມາເບິ່ງໄດ້ຢູ່ ແຕ່ວ່າບໍ່ໃຫ້ຢູ່ດົນເນາະ ເພາະວ່າເຂດທາງເບື້ອງນີ້ຈະເປັນເຂດຫວຽດນາມລ້ວນໆເລີຍພີ່ນ້ອງເນາະ. ໂຕ ນີ້ ບັນຍາກາດບ້ານພູດອຍ. ບັນຍາກາດດີຂະໜາດ. ສະບາຍດີ. ເຈົ້າ ສະບາຍດີ. ໂອ້ ເວົ້າພາສາລາວໄດ້. ເອົານ້ອງເນາະ ທາງນີ້. ສະບາຍດີ ສະບາຍດີ. ໂຕ ເອົາລູກຢູ່ເຮືອນ ເອົາລູກຢູ່ເຮືອນບໍ່? ອໍ ມີຂະໜົມໃຫ້ເພິ່ນຢູ່ບໍ່ນີ້ເນາະ? ຍັງຢູ່ບໍ່ຂະໜົມ? ຄືຊິໝົດໆແລ້ວພີ່ນ້ອງເອີຍ ຂະໜົມບໍ່ຫຼາຍ. ເອົ້າ ຈ່າແກ້ວ ບໍ່ໄດ້ໄປໄຮ່ບໍ່? ບໍ່ໄດ້ໄປໂດຍສະໄລ ໂດຍສະໄລໄປແລ້ວ. ໂອ້ ເພິ່ນບໍ່ຮູ້ພາສາລາວ. ໂອ້ ບໍ່ຄວນປານໃດພີ່ນ້ອງ ເພິ່ນບໍ່ຮູ້ພາສາລາວເນາະ. ຢ່າງໜຶ່ງຈະຄືຖຽງນາໄດ໋ພີ່ນ້ອງ ບໍ່ແມ່ນເຮືອນເນາະທາງນີ້ເນາະ. ເພາະວ່າເຮືອນທີ່ວ່າເພິ່ນໄປອາໄສຢູ່ນັ້ນ ຈະເປັນບ້ານເກົ່າທີ່ວ່າເພິ່ນຢູ່ນັ້ນ ຈະເປັນບ້ານທີ່ວ່າບໍ່ມີຫວ່າງປຸກສ້າງແລ້ວພີ່ນ້ອງ ເພິ່ນກໍເລີຍຈຳເປັນຕ້ອງໄດ້ອອກມາຢູ່ຫວ່າງພີ້ເນາະ. ແຕ່ຢູ່ຫວ່າງພີ້ນີ້ເພິ່ນຈະຮ້ອງວ່າຖຽງນາພີ່ນ້ອງ ເພິ່ນຈະບໍ່ຮ້ອງວ່າເຮືອນເນາະ. ເປັນຖຽງນາທີ່ວ່າເພິ່ນມາອາໄສຢູ່ ຖ້າວ່າມີຮີດຄອງປະເພນີຕ່າງໆນີ້ເນາະ ເຂົາຈະໄປເຮັດຢູ່ພຸ້ນເດ້ ເຂົາຈະໄປເຮັດຢູ່ເຮືອນ ຢູ່ບ້ານພີ່ນ້ອງເນາະ ຢູ່ບ້ານເຂົາພຸ້ນແຫຼະເນາະ. ອົາ ບັນຍາກາດດີຂະໜາດພີ່ນ້ອງ ຢູ່ນີ້ບັນຍາກາດດີອີ່ຫຼີ ອັນນີ້ເນາະ. ພຸ້ນ ພູເສັ້ນນັ້ນນະຈະເປັນພູສາຍພູຫຼວງທີ່ວ່າຂັ້ນລາວກັບຫວຽດນາມໄວ້ ຂັ້ນຫວຽດນາມກັບລາວໄວ້ພີ່ນ້ອງເນາະ. ເປັນເສັ້ນທາງປູຢາງເດ້ ເຮົາມາພາກເພິ່ນຊິເປັນເສັ້ນທາງປູຢາງ ແລ້ວກະເປັນເສັ້ນທາງອັນດິນແດງແດ່ພີ່ນ້ອງເນາະ. ຄັກຂະໜາດພີ່ນ້ອງ ທາງນີ້ຄັກໆໆ ຍອມຮັບວ່າບັນຍາກາດບ້ານເພິ່ນ ເຮືອນເພິ່ນນີ້ດີອີ່ຫຼີເນາະ. ເອົາ ພີ່ນ້ອງ EP ນີ້ກໍມີໂອກາດດີທີ່ວ່າໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານຊົນນະບົດຫວຽດນາມລາວເນາະ. ຢູ່ວັງນີ້ກໍເປັນຊົນເຜົ່າປາໂກະພີ່ນ້ອງ ທີ່ວ່າເປັນຊົນເຜົ່າຂອງຫວຽດນາມເນາະ ທີ່ຍ້າຍມາຈາກລາວແລ້ວມາອາໄສກັນຢູ່ນີ້ເນາະ. ຢູ່ວັງນີ້ນີ້ຈະເປັນຖຽງນາເພິ່ນ ຈະບໍ່ແມ່ນເຮືອນພີ່ນ້ອງ ເພາະວ່າບ້ານທີ່ເພິ່ນຢູ່ຫັ້ນ ເຮືອນນັ້ນເຕັມໝົດແລ້ວ ເພິ່ນຈະຕ້ອງຈຳເປັນພາກັນມາສ້າງຖຽງນາໄວ້ນີ້ເນາະ. ຖຽງນາເພິ່ນນີ້ໃຫຍ່ເດ້ເນາະ ໃຫຍ່ອີ່ຫຼີເນາະ ສ່ຳເຮືອນເຮົາຫຼັງໜຶ່ງເນາະ ເນາະ. ເປັນຖຽງນາໄມ້ທີ່ວ່າໝັ້ນຄົງ ແຕ່ວ່າເພິ່ນຈະຢູ່ເລີຍພີ່ນ້ອງ ເພິ່ນຈະຮ້ອງວ່າຖຽງນາເນາະ. ຖ້າວ່າມີວຽກມີງານແກ້ຮີດຄອງປະເພນີຕ່າງໆ ເພິ່ນຈະໄປເຮັດຢູ່ບ້ານພີ່ນ້ອງເນາະ ເຮັດຢູ່ບ້ານໝົດ ລວບລວມຫຍັງຕ່າງໆ ເວລາພໍ່ບ້ານປະກາດຫຍັງ ເພິ່ນຈະໄປລວມຢູ່ພຸ້ນໝົດພີ່ນ້ອງເນາະ. ນີ້ກໍຄືວິຖີຊີວິດຊົນນະບົດຂອງຊົນເຜົ່າປາໂກະທີ່ປະເທດຫວຽດນາມ. ບ່າວໂນດໄດ້ມີໂອກາດມາມື້ນີ້ກໍຖືວ່າໂອກາດດີພີ່ນ້ອງເນາະ. ເປັນໝູ່ບ້ານພູດອຍພີ່ນ້ອງ ເຮັດເຮືອນເຮັດຊານຢູ່ໃນພູດອຍໝົດ ບໍ່ມີນ້ຳປະປາພີ່ນ້ອງ ບໍ່ມີສັນຍານໂທລະສັບເດີພີ່ນ້ອງ ມີແຕ່ໄຟຟ້າທີ່ວ່າເຂົາເຈົ້າດຶງເຂົ້າມາໃຫ້ປະຊາຊົນເຂດນີ້ເຂົາໃຊ້ເນາະ. ເອົາ ກ່ອນຈົບຄລິບກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ. ຖ້າວ່າໃຜເບິ່ງຄລິບແລ້ວກໍຢ່າລືມກົດຊັບສະໄຄຣບ໌ຊ່ອງບ່າວໂນດພາເລາະແດ່ເດີພີ່ນ້ອງ. ອີກຢ່າງໜຶ່ງກໍຂໍນຳພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ ຢ່າຂ້າມໂຄສະນາ ຢ່າເລື່ອນໂຄສະນາບ່າວໂນດເດີພີ່ນ້ອງເອີຍເນາະ ເພື່ອວ່າເປັນກຳລັງໃຈໃນການເດີນທາງຄັ້ງຕໍ່ໄປຂອງບ່າວໂນດ ແລະ ທີມງານເນາະ. ບາຍບາຍພີ່ນ້ອງ ເຈີກັນ EP ໜ້າ. ລູກ ເອົາຂະໜົມ ຈ່າຍແກ້ວ ປັນກັນຄົນລະສອງກ້ອນເດີ. ເອົາ ເອົາອີກ ອ້າຍກ້ອງ ປັນກັນຄົນລະສອງກ້ອນ. ເຮັດຫຍັງຢູ່? ເວົ້າພາສາລາວບໍ່ໄດ້. ເອົ້າ ເດັກນ້ອຍຢູ່ ບໍ່ໄດ້ເນາະ ໄດ້ແຕ່ບາງຄົນເທົ່ານັ້ນພີ່ນ້ອງ. ອັນນີ້ເປັນເດັກນ້ອຍຊາວຫວຽດນາມເດ້ເນາະ ທີ່ວ່າເພິ່ນຢູ່ໃນໝູ່ບ້ານນີ້ແຫຼະ ເວົ້າພາສາລາວບໍ່ໄດ້. ຖ້າວ່າເປັນພາສາຫວຽດນາມ ພາສາຊົນເຜົ່າ ເພິ່ນເວົ້າໄດ້.